ບາຍດີ. ສະບາຍດີ ສະບາຍດີ. ໂດຍ. ເປັນຈັ່ງໃດ ຢູ່ດີມີແຮງ? ໂດຍ. ເອີຍ ເຫັນຂ້ອຍຈ່ອຍຢູ່ບໍ່? ຮະ? ຈ່ອຍແລ້ວ ໃສ່ເສື້ອຫຼາຍໂຕເນາະ. ບໍ່ ເບິ່ງບ່ອນໜ້າຂ້ອຍນີ້ ໂຄ້ງ ກະຈ່ອຍ ຕາກະໂກນ. ກິນອີ່ຫຍັງບໍ່ໄດ້ເລີຍ. ເປັນຫຍັງ? ຄະລຳ ເພາະວ່າຂ້ອຍ ແຕ່ວ່າຄົນໃນບ້ານເພິ່ນກິນນີ້ກະເຊົາຫຼາຍຄົນຢູ່ບໍ່? ໂດຍ. ເຊົາເນາະ. ໂດຍ. ດີແລ້ວຊະ. ກຳນົດເພິ່ນໃຫ້ກິນຈັກມື້ຊະ? ກຳນົດເພິ່ນເວົ້ານະ ຈັ່ງເຊົາ. ກະບໍ່ຮູ້ຄືກັນ ຄັນເຮົາແບບ ເຮົາບໍ່ໄດ້ກິນຫຍັງແມ່ນບໍ່? ຄືກັບເຮົາແບບຂອງທີ່ເຮົາຄະລຳແລ້ວເຮົາບໍ່ກິນເລີຍ ຈັ່ງຊີ້ລະຊິເຊົາໄວແມ່ນບໍ່? ຄັນເຮົາກິນໄປທົ່ວທີບ ເພິ່ນກໍບໍ່ເຊົາ. ໂດຍ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງ ຢູ່ທີ່ບ້ານນ້ອງປັອບເພິ່ນເນາະ ພີ່ນ້ອງເອີຍ. ເຂົ້າມາຢ້ຽມມາຢາມມາຫານ້ອງເພິ່ນກ່ອນ ພີ່ນ້ອງເນາະ ເປັນຈັ່ງໃດເນາະ. ບ່າວໄລບໍ່ໄດ້ເຂົ້າມາກະສອງມື້ສາມມື້ແລ້ວເນາະ ພີ່ນ້ອງ ບໍ່ໄດ້ເຂົ້າມາຫາທາງນ້ອງເພິ່ນເນາະ. ເປັນຈັ່ງໃດ ມີຂ່າວດີທາງໃດແດ່ມາແລ້ວເນາະ ມີຄວາມຄືບໜ້າຈັ່ງໃດແດ່? ແຕ່ວ່າກະໄດ້ຍິນທາງບ່າວບຸນວ່າສັ່ງໄມ້ສັ່ງຫຍັງມາແລ້ວເນາະ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າເພິ່ນຊິມາມື້ໃດເນາະ. ດຽວລໍຕິດຕາມຮັບຊົມເບິ່ງເນາະ ພີ່ນ້ອງເອີຍ. ໂທ້ ຈຸໄຟເຮັດຈັ່ງເດ້ທາງນັ້ນເນາະ ບຶ້ນໆຢູ່. ເນາະ ພີ່ນ້ອງເອີຍ. ສະບາຍດີ. ສະບາຍດີ ສະບາຍດີ. ໂດຍ. ເປັນຈັ່ງໃດ ຢູ່ດີມີແຮງ? ໂດຍ. ເອີຍ ເຫັນຂ້ອຍຈ່ອຍຢູ່ບໍ່? ຮະ? ຈ່ອຍແລ້ວ ໃສ່ເສື້ອຫຼາຍໂຕເນາະ. ບໍ່ ເບິ່ງບ່ອນໜ້າຂ້ອຍນີ້ ໂຄ້ງ ກະຈ່ອຍ ຕາກະໂກນ. ກິນອີ່ຫຍັງບໍ່ໄດ້ເລີຍ. ເປັນຫຍັງ? ຄະລຳ ເພາະວ່າຂ້ອຍກິນຢາດີດົກຂາວເດ້ ກິນຢາພື້ນເມືອງເຮົານີ້ລະ. ທີນີ້ລະຄະລຳ. ຄະລຳ. ແມ່ນ ເຂົາເຈົ້າບໍ່ໃຫ້ກິນ. ກໍເລີຍບໍ່ໄດ້ກິນ. ເປັນດົງຂາວ. ແມ່ນ. ກໍເລີຍກິນຢາເນາະ. ໂດຍ. ຄືຊິເມື່ອຍເນາະ ໜ້າເດືອດ ແມ່ນ ຕະຫຼອດຢູ່. ໄປຊະ ໄປນັ່ງຢູ່ ໄປເຮັດອັນນັ້ນໃໝ່ນະ ເຈົ້າບໍ່ເຮັດ? ແມ່ນ ກັບແມ່ນຳ. ໂອ້ໂຫ ພີ່ນ້ອງ ເຮັດມື້ໃດນີ້? ເຮັດແຕ່ວານນີ້ແລ້ວ. ເຮັດວານນີ້ບໍ່? ແມ່ນ. ເອົາໃຫ້ນ້ອງເພິ່ນນັ່ງ ມື້ນີ້ນັ່ງລົມກ່ອນພີ່ນ້ອງເອີຍ. ໂດຍ. ມາຍາມໃດກໍເຮັດແຕ່ວຽກເນາະ ນັ່ງລົມກັນກ່ອນມື້ນີ້. ໂດຍ. ແຕ່ວ່າເມື່ອຍແລ້ວ ໜ້າເດືອງຈະລອດຢູ່ ເບິ່ງນ້ອງເພິ່ນ. ໂດຍ. ແບບຕານີ້ເຮົາເຫັນເສັ້ນແບບດຳເປັນຈັ່ງຊີ້ ບ່ອນຂອບຕາຈັ່ງຊີ້ ເຮົາກິນຢາ ຈັກເປັນຫຍັງລະເມື່ອຍ. ກິນແລ້ວມັນກິນເຂົ້າບໍ່ໄດ້ບໍ່? ກິນໄດ້ ແຕ່ວ່າກິນໄດ້ແຕ່ປາແຫ້ງແມ່ນບໍ່? ຄືກັບປາຢູ່ໃນຖ້ຳຫັ້ນກິນບໍ່ໄດ້ ກິນໄດ້ແຕ່ປາລອຍນ້ຳ. ເອົ້າ ປາມັນກໍຢູ່ໃນນ້ຳຕົວະເນາະ. ບໍ່ ປາບິນ. ປາລອຍນ້ຳ ປາໃຊ່ບໍ່ລອຍນ້ຳ? ປາອັນນັ້ນເດ້ ປາຂາວຫັ້ນເດ້. ບໍ່ ເວລາຄົນຜູ້ໄທມາຂາຍຫັ້ນເດ້. ກິນໄດ້ແຕ່ປາໃນນັ້ນ? ແມ່ນ. ກິນໄດ້ແຕ່ປາຂາວໂຕສ່ຳສອງນິ້ວນີ້ບໍ່? ແມ່ນ. ປາດຸກປາຄໍ່ກິນບໍ່ໄດ້ບໍ່? ກິນບໍ່ໄດ້ ເພາະວ່າຢູ່ໃນຖ້ຳ ຢູ່ໃນດິນເດ້ ແມ່ນບໍ່? ເອົ້າ ເຂົາຊິເຮັດຖ້ຳເດ້. ເວົ້າງ່າຍໆ ກໍປາໂຕມັນໃຫຍ່ເນາະ ກິນບໍ່ໄດ້ບໍ່? ໂດຍ. ພວກປາທູຫຍັງນີ້ກິນໄດ້ບໍ່? ກິນບໍ່ໄດ້. ຊີ້ນເດ້? ໄດ້. ຊີ້ນກິນໄດ້ເນາະ? ໂດຍ. ເປັນຊີ້ນແຫ້ງຊີ້ນຫຍັງກິນໄດ້ບໍ່? ກໍເປັນຊີ້ນໝູ ແລ້ວເອົາມາປີ້ງຢູ່ເຮືອນເອົາເອງ ແລ້ວປີ້ງໃຫ້ແຫ້ງເລີຍ ຄືກັບແບບແຫ້ງແບບ ກິນໄດ້ແຕ່ຊີ້ນໝູບໍ່? ຊີ້ນໝູ ຊີ້ນງົວໄດ້ເບິດ. ໄກ່ເດ້? ໄກ່ກໍໄດ້. ໄກ່ກໍໄດ້. ໂດຍ. ມີຫຍັງແດ່ທີ່ເພິ່ນຫ້າມ? ກໍບໍ່ໃຫ້ກິນແປ້ງນົວ ແລ້ວກັບເກືອກໍບໍ່ໃຫ້ກິນ. ໂອ້ ບໍ່ໃຫ້ກິນແປ້ງນົວ. ໂດຍ. ເອົາມາປີ້ງຊີ້ນ ເຮົາຊິກິນແນວໃດຊະ? ແມ່ນ. ບໍ່ໄດ້ໝັກ ບໍ່ໄດ້ຫຍັງ. ໃຫ້ ຫ້ກິນແຕ່ບໍ່ໃຫ້ກິນຫຼາຍບໍ່ ຫຼືແນວໃດ ບໍ່ໃຫ້ກິນເລີຍບໍ່? ບໍ່ໃຫ້ກິນ ແປ້ງນົວນະ. ແມ່ນ. ໂຢ ມັນກະຊ່ຳ ມັນກະຊ່ຳໄອ້ ບໍ່ມີແປ້ງນົວ ຊ່ຳແບບຂາດອີ່ຫຍັງໄປຈັກຢ່າງເລີຍແຫຼະພີ່ນ້ອງເອີຍ. ໂດຍ. ມັນ ເຮົາ ມັນ ເຮົາເຄີຍກິນ. ແມ່ນ ເຄີຍກິນເດ້ພີ່ນ້ອງ. ແລ້ວບັດນີ້ລະບໍ່ໄດ້ກິນ ລະບໍ່ລຶ້ງ ເຮົາກິນບໍ່ເປັນ ແບບ ກິນເຂົ້າກໍບໍ່ແຊບບັດນີ້ເນາະ. ແມ່ນ ກິນເຂົ້າບໍ່ແຊບ. ກິນໄດ້ແຕ່ໜ້ອຍດຽວ. ເຮົາໃສ່ເກືອ ມັກໃສ່ເກືອຫຍັງກໍບໍ່ໄດ້. ກະຄັນເຮົາປີ້ງນີ້ໄດ້. ປີ້ງຫັ້ນນະ ສົມມຸດວ່າປີ້ງໃສ່ເກືອປີ້ງນົວກໍ ໄດ້ ແປ້ງນົວຫັ້ນເຂົາເຈົ້າບໍ່ໃຫ້ໃສ່. ປີ້ງນົວໃສ່ບໍ່ໄດ້ເລີຍ. ໃສ່ໄດ້ແຕ່ເກືອເນາະ. ໂດຍ. ມີແຕ່ຊື້ຊີ້ນແລ້ວມາປີ້ງກິນຊະ. ໂດຍ ທາງແມ່ເພິ່ນຊື້ມາໃຫ້ແລ້ວ ຫາກໍຊື້ມື້ນີ້. ຊື້ມື້ນີ້. ໂດຍ. ແຕ່ວ່າຊີ້ນແບບວ່າເພິ່ນເຮັດໃນນັ້ນມານະ ເຮົາກໍບໍ່ກ້າກິນ ມາເຮັດກິນເອງເນາະ. ໂດຍ. ເພາະວ່າເຂົາເຈົ້າຊິໃສ່ຜັກນຳເດ້ ຫຼືວ່າແບບໃສ່ຫົວສີໄຄບໍ່ ອັນນັ້ນກໍບໍ່ໄດ້. ເປັນຕົກຂາວພີ່ນ້ອງເອີຍ. ໂດຍ. ພາສາໄທເພິ່ນເອີ້ນກັນເນາະ ຕົກຂາວ. ໂດຍ. ຢູ່ລາວເອີ້ນເປັນໂດງຂາວບໍ່? ໂດຍ. ເປັນແຕ່ດົນນະບໍ່? ກະຫາກະເປັນບໍ່ ຫຼືວ່າເປັນເບິດແຫຼະ ເພາະວ່າເຮົາມັກກິນໝາກຫຸ່ງເດ້ແມ່ນບໍ່? ໂອ້ ກະເປັນຜູ້ຍິງ ຜູ້ໃຜກະເປັນເບິດ. ໂດຍ ກະ ໂດຍ ແມ່ນ ກິນໝາກຫຸ່ງ ກ່ຽວກັບໝາກຫຸ່ງບໍ່? ກໍບໍ່ຮູ້ຄືກັນ ແຕ່ສ່ວນຫຼາຍແລ້ວເຂົາເຈົ້າບໍ່ໃຫ້ກິນໝາກຫຸ່ງນີ້ນະ. ຄືເປັນຕອນນີ້ກໍຕ້ອງຄະລຳແລ້ວນີ້ເນາະ. ແມ່ນ. ໝາກຫຸ່ງ ປາແດກ ອີ່ຫຍັງນີ້ກິນບໍ່ໄດ້ເລີຍເດ້ນີ້ເນາະ. ໂອ້ຍ ອັນນັ້ນຫັ້ນ ກິນບໍ່ໄດ້ເບິດເລີຍ ຂະໜາດຊິກິນໝີ່ ກິນແບບຄືກັບຄົນປົກກະຕິຫັ້ນກໍຍັງບໍ່ໄດ້ເນາະ. ກິນໄດ້ແຕ່ສ່ວນທີ່ເພິ່ນແນະນຳໃຫ້ກິນນະເນາະ. ໂດຍ. ຄັນເຮົາກິນກໍໄດ້ ແຕ່ວ່າມັນກໍຊິບໍ່ເຊົາຫັ້ນແຫຼະພີ່ນ້ອງ. ແມ່ນ. ເຮົາຕ້ອງຄະລຳຮັກສາຕົວເອງຫັ້ນແຫຼະ. ໂດຍ. ເຈົ້າຊິກິນກໍໄດ້ ແຕ່ເຈົ້າກໍຊິເຊົາຍາກເນາະ. ແມ່ນ. ບາງເທື່ອອາດຈະບໍ່ມີສິດເຊົາເລີຍກໍມີ ຄັນເຮົາກິນບໍ່ຄະລຳເນາະ. ໂດຍ. ທາງບ່າວໄລກໍບໍ່ຮູ້ປານໃດດອກພີ່ນ້ອງເອີຍ ມັນເປັນເລື່ອງຂອງຜູ້ຍິງເນາະ. ໂດຍ. ບ່າວໄລກໍບໍ່ຮູ້ບໍ່ເຂົ້າໃຈພໍປານໃດເນາະ. ໂດຍ. ມັນເປັນເລື່ອງຂອງຜູ້ຍິງ ຄັນຜູ້ຍິງຕໍ່ຜູ້ຍິງເພິ່ນມານັ່ງລົມກັນນີ້ກໍໜ້າຈະໂອເຄຢູ່ເນາະ. ໂດຍ. ຖາມໄປກໍຢ້ານນ້ອງເພິ່ນອາຍນຳແດ່ຫັ້ນແຫຼະພີ່ນ້ອງ. ເຫັນຢ້ານ ຕອນແລກໆກໍບໍ່ຄ່ອຍຢ້ານແມ່ນບໍ່? ໂດຍ. ແຕ່ນີ້ນະ ໄປຢ້ຽມຢາມເອື້ອຍອ້ອຍ ແລ້ວເຫັນເອື້ອຍອ້ອຍເປັນໜັກປານນັ້ນກໍເລີຍຢ້ານ. ໂອ້ ກໍເລີຍຢ້ານ. ແມ່ນ. ໂອ້ ກໍເລີຍ ເຫັນອັນຜູ້ນັ້ນເປັນກໍເລີຍຢ້ານບັດນີ້. ໂດຍ. ທີແລກກໍຊອບບໍ່ກ້າຫາຢາມາຮັກສາເພິ່ນເດ້ຕິ. ແຕ່ກີ້ເຈົ້າບໍ່ໄດ້ກິນບໍ່? ແຕ່ກີ້ກໍຮັກສາຢູ່ບໍ່? ບໍ່ ບໍ່ເຄີຍ ແຕ່ວ່ານີ້ນະ ເຫັນເອື້ອຍອ້ອຍ ເຫັນວ່າເພິ່ນຈົ່ມວ່າເພິ່ນເປັນໜັກ ເຫັນ ແລ້ວຈົນເຂົາເຈົ້າຜ່າຕັດພ້ອມ. ໂອ້ຍ ໂອ້ ເຮົາກໍຢ້ານຄືກັນ ແຕ່ວ່າເຮົາກໍເປັນໂລກຂາວ ແລ້ວກໍກິນກ່ອນ ຢ້ານຊິເກີດ. ລາວກ່ຽວກັບມົດລູກບໍ່ແມ່ນບໍ່ລາວ? ກ່ຽວກັບມົດລູກ ແຕ່ກໍເປັນໂລກຂາວນີ້ຄືກັນ ຄັນເຮົາປະໄວ້ດົນເດ້. ໂອ້ ມັນກໍຊິລາມໄປແນ່ເນາະ. ແມ່ນ. ດີທີ່ສຸດລະກິນເຜື່ອໄວ້ກ່ອນ. ໂດຍ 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 ແມ່ນແລ້ວ ເຮົາກັນໄວ້ກໍດີພີ່ນ້ອງ. ໂດຍ. ຮັກສາ ເຮົາຮູ້ ເຮົາຕອນທີ່ມັນທັນໄດ້ເປັນໜັກເນາະ. ໂດຍ. ກິນຮັກສາໄວ້ແຕ່ເນີນໆ ພີ່ນ້ອງເອີຍ. ໂດຍ. ກໍຄືທາງນ້ອງເພິ່ນເປັນຕອນນັ້ນແຫຼະ ທີ່ວ່າທາງບ່າວຊຽງ ບ່າວຊຽງບໍ່ພາລົງໄປມື້ນະ. ແມ່ນ ຄືວ່າບ່າວຊຽງແມ່ນບໍ່? ແຕ່ຂ້ອຍກໍບໍ່ຈື່. ທາງບ່າວຊຽງແຫຼະພາໄປຫາໝໍພີ່ນ້ອງ. ໂດຍ. ບ່າວຊຽງ ແລ້ວກໍບ່າວລີ ປະມານນີ້ແຫຼະພີ່ນ້ອງ. ແຕ່ຕອນນີ້ເພິ່ນກໍກັບມາແລ້ວເນາະ. ໂດຍ. ຈ່ອຍແຮງໄດ໋ພີ່ນ້ອງ ແບບ ແມ່ນ ເວລານັ້ນນະ ມັນເຈັບບໍ່ເນາະ? ກະບໍ່ເຈັບ ຂ້ອຍນະບໍ່ຄ່ອຍເຈັບ ແບບມັນທັນໄດ້ເປັນໜັກເນາະ. ແມ່ນ. ແຕ່ວ່າເຮົາກິນຢານີ້ແລ້ວ ແລ້ວບັດນີ້ລະ ເຮົາບໍ່ໄດ້ກິນເຂົ້າ ມັນເມື່ອຍເນາະ. ແມ່ນ ແຖມເຮົາກິນຢານີ້ ຈັກເປັນຫຍັງ ແບບຮູ້ສຶກວ່າເມື່ອຍແຮງ. ເມື່ອຍ. ແມ່ນ ເພາະວ່າເຮົາບໍ່ຄ່ອຍໄດ້ກິນເຂົ້າເດ້. ມື້ນີ້ຫາກໍມື້ດຽວ ຫາກໍເທື່ອດຽວ ແຕ່ກໍບໍ່ໄດ້ຫຼາຍ. ມັນເປັນຢາທີ່ເຮົາຕົ້ມກິນບໍ່? ແມ່ນ. ແມ່ນບໍ່ ເຈົ້າຕົ້ມຢູ່ຫັ້ນນີ້? ບໍ່ແມ່ນ ອັນນັ້ນເປັນໜໍ່ໄມ້. ກໍດຽວວ່າຕົ້ມຢູ່ຕອນ ໜໍ່ໄມ້ ແຕ່ວ່າໄຄແດ່ ກິນໜໍ່ໄມ້ໄດ້. ໜໍ່ໄມ້ກິນໄດ້ເນາະ? ໄດ້. ເປັນພວກໄຂ່ພວກໄກ່ນີ້ ກິນບໍ່ໄດ້ເລີຍ ກິນບໍ່ໄດ້ເນາະ. ໂດຍ. ຕ້ອງ ມັນຄັນໄດ໋ພີ່ນ້ອງເອີຍ ຄັນກິນໄກ່ມັນຄັນເນາະ. ເຮົາເປັນອີ່ຫຍັງຄືກັນ ເປັນແຜເປັນຫຍັງນີ້ ເພິ່ນບໍ່ຄ່ອຍໃຫ້ກິນໄດ໋ ເປັນໄຂ່ເປັນໄກ່ນີ້ມັນຊິຄັນເນາະ. ໂດຍ. ມັນເຮັດໃຫ້ເຮົາຢາກເກົາ ພວກປາແດກ ພວກຂອງດອງ. ໂດຍ. ມັນຊິຄັນພີ່ນ້ອງ. ໂດຍ. ເອົາ ຈັ່ງໃດກໍຂໍໃຫ້ເຊົາໄວໆເດີນ້ອງເດີ. ໂດຍ. ໂດຍ ໃຫ້ດີ ເບິດອາທິດນີ້ຊິບໍ່ກິນແລ້ວ. ໃຫ້ດີໃຫ້ເຊົາ ກິນຈົນມັນເຊົາພຸ້ນແຫຼະ ເຮັດແນວໃດຊະ. ດົນເນາະ. ດົນກໍເຮັດແນວໃດ ໄຄກວ່າເຈົ້າຊິໄປຜ່າຕັດໄດ້ ແຮ່ງເຈັບປວດໄດ້ນັ້ນນະ. ເບິ່ງຕາຂ້ອຍຈົນລອຍອະ. ຕາຈົນໂກນພີ່ນ້ອງເອີຍ. ແມ່ນ. ກິນມາໄດ້ຈັກມື້ນະ? ປະມານ ກິນຕັ້ງແຕ່ມື້ວັນຄານ. ກິນແຕ່ມື້ວັນຄານ ມື້ນີ້ວັນພະຫັດເນາະ. ແມ່ນ. ໂດຍ. ຄານ ພຸດ ພະຫັດ ສາມມື້. ໂດຍ. ບໍ່ໄດ້ກໍບໍ່ໄດ້ເຂົ້າມາຫານ້ອງເພິ່ນສອງມື້. ໂດຍ. ສອງມື້ ເຂົ້າມາບັດແລ່ນມາຫາວ່າຂ້ອຍຈ່ອຍລົງບໍ່ ເພິ່ນວ່າກະຈ່ອຍລົງພີ່ນ້ອງເອີຍ ຍອມຮັບ ທັງຈ່ອຍທັງເຫຼືອງ. ແມ່ນບໍ່? ທັງຈ່ອຍທັງເຫຼືອງ. ວ່າຢູ່ ວ່າຊິຖາມເຈົ້າຢູ່ ເຈົ້າຄືເຫຼືອງຫັ້ນນະ ແບບຄົນຂາວຢູ່ ແຕ່ວ່າຂາວເຫຼືອງຫັ້ນນະພີ່ນ້ອງ. ກິນຢານີ້ຫຼາຍເດ້ ຕັ້ງແບບສີ່ເທື່ອຕົ້ມແລ້ວ. ເພາະວ່າເຮົາກິນຕະຫຼອດເລີຍ. ແຕ່ເຮົາຊື້ຢາໃນຮ້ານໃນຫຍັງມາກິນຮັກສາກໍບໍ່ ມັນບໍ່ເຊົາບໍ່? ກໍບໍ່ຮູ້ຄືກັນ ບໍ່ເຄີຍໄດ້ກິນ. ຢ່າວ່າມັນຍັງໃໝ່ໆ ແລ້ວເຮົາຊື້ມາຮັກສາກິນເອົາອີ່ຫຍັງຫັ້ນນະ. ບໍ່ມີເງິນ. ບໍ່ມີເງິນ. ອັນນີ້ແຫຼະເປັນຢາຂອງຍ່າເຮົາເອງ. ໂອ້ ເປັນຢາຂອງຍ່າເຈົ້າ. ໂດຍ. ກໍເລີຍຄິດວ່າ ເອົາ ກິນຢາຍ່າເຮົາເອງກໍດີແລ້ວ ເພາະວ່າເຮົາກໍບໍ່ມີເງິນຊື້. ໂດຍ. ແຕ່ວ່າຄົນໃນບ້ານເພິ່ນກິນນີ້ກໍເຊົາຫຼາຍຄົນຢູ່ບໍ່? ໂດຍ. ເຊົາເນາະ. ໂດຍ. ດີແລ້ວຊະ. ກຳນົດເພິ່ນໃຫ້ກິນຈັກມື້ຊະ? ກຳນົດເພິ່ນເວົ້ານະ ຈັ່ງເຊົາ. ກໍບໍ່ຮູ້ຄືກັນ ຄັນເຮົາແບບ ເຮົາບໍ່ໄດ້ກິນຫຍັງແມ່ນບໍ່ ຄືກັບເຮົາແບບຂອງທີ່ເຮົາຄະລຳແລ້ວເຮົາບໍ່ກິນເລີຍຈັ່ງຊີ້ ແລ້ວຊິເຊົາໄວແມ່ນບໍ່? ອໍ ຄັນເຮົາກິນໄປທົ່ວທີບ ເພິ່ນກໍບໍ່ເຊົາ. ໂດຍ. ມັນຊິເປັນແບບກາງໆ ເຊົາກໍບໍ່ເຊົາ. ໂດຍ. ມັນກໍເຊົາຍາກເນາະ. ແມ່ນ. ກໍເລີຍເມື່ອຍແຮງ. ເມື່ອຍເດ້ ເບິ່ງນ້ອງເພິ່ນນີ້ ແມ່ນ ເມື່ອຍພີ່ນ້ອງ. ແຖມມື້ນີ້ລະໄປເສຍຫຍ້າ ໄປເສຍຫຍ້າຕະຫຼອດ. ກິນຂອງຫວານອີ່ຫຍັງເພິ່ນໃຫ້ກິນໄດ້ບໍ່? ບໍ່ໄດ້ ບໍ່ໄດ້ເນາະ. ຂອງເຢັນກໍບໍ່ໄດ້. ບໍ່ໄດ້. ແມ່ນ. ອໍ ກິນຂະໜົມ ຂະໜາດຂ້ອຍຢາກກິນແຮງແມ່ນບໍ່? ໂດຍ. ທາງບ່າວບຸນຫັ້ນມີທາງຜູ້ໃຫຍ່ ທາງບ່າວບຸນເພິ່ນຝາກຂອງກິນມາໃຫ້ແມ່ນບໍ່? ຂ້ອຍລະກິນບໍ່ໄດ້ເລີຍ ຂ້ອຍຢາກ ຢາກແຮງ ແຕ່ວ່າກິນບໍ່ໄດ້. ຂ້ອຍບອກແມ່ຂ້ອຍ ແມ່ຈົ່ງໃຫ້ແດ່ເດີ ຈົ່ງໄວ້ໃຫ້ແດ່ຕິ ສອງຖົງ ຈົ່ງໃຫ້ແດ່. ໂອ້ຍ ພີ່ນ້ອງ ເປັນຕາດີໂຕນເນາະ. ໂດຍ. ແຕ່ກີ້ກະອາດຈະຄິດວ່າ ດຽວມັນກໍເຊົາຫັ້ນແຫຼະເນາະ ແຕ່ພໍ ແມ່ນ ໄປເຫັນອັນ ທາງນ້ອງອອຍເພິ່ນ. ໂດຍ. ນ້ອງອອຍຫຼືນ້ອງອ້ອຍ? ນ້ອງອ້ອຍ. ນ້ອງອ້ອຍເນາະ. ອ້ອຍ ໂດຍ. ນ້ອງອ້ອຍເພິ່ນເປັນ ແລ້ວກໍເລີຍຄິດຢ້ານບາດນີ້. ໂດຍ. ເຫັນເດ້ພີ່ນ້ອງ ແບບວ່າເປັນຄືກັນ ແລ້ວມັນ ເຮົາປ່ອຍລະເລີຍໄປ ກິນຊຳມະປິຊຳມະພັນໄປ ແລ້ວມັນກໍເປັນເນາະ. ແມ່ນ. ມັນເລີຍໄປເລື້ອຍໆ ແບບນີ້ພີ່ນ້ອງ. ໂດຍ. ມັນເຮັດໃຫ້ເຮົາເຈັບບາດນີ້. ແມ່ນ ອັນນີ້ລະຮັກສາຕອນທີ່ຫາກັບເປັນຫັ້ນດີແລ້ວ. ສ່ວນຫຼາຍຜູ້ຍິງຄັນເປັນກ່ຽວກັບທາງນີ້ນະ ຊິເຫຼືອງໄດ໋ພີ່ນ້ອງ. ໂດຍ. ເຫຼືອງ ຄືສາວສີດອກແຄເພິ່ນນີ້ກະເປັນກ່ຽວກັບມົດລູກ ພວກລົງຂາວ ຕົກຂາວນີ້ແຫຼະພີ່ນ້ອງ. ໂດຍ. ກະເຫຼືອງຄືກັນ. ໂດຍ. ຕານຂ້ອຍຢ້ານທີ່ສຸດ ເຫັນບໍ່ ຜົມຂ້ອຍຫັ້ນມັນຫຼົ່ນໝົດ. ໂອ້ ເຈົ້າຢ້ານ ເຈົ້າຢ້ານ ເຈົ້າເຫັນຜົມຫຼົ່ນນະໃຫ້ຢ້ານບາດນີ້. ແມ່ນ. ໂອ້ ຄັນຜົມຫຼົ່ນມະເຮັງພຸ້ນແຫຼະ ຜົມຫຼົ່ນ. ບໍ່ແມ່ນຕິ ເບິ່ງຜົມຂ້ອຍຈົນເບິດເລີຍ. ກິນໝີ່ຫຼາຍບໍ່ຈັກ. ບໍ່ ແບບເຮົາໃສ່ແຊມພູບໍ່ຖືກກໍມີ. ບໍ່ ປ່ຽນຕະຫຼອດເລີຍ ແຕ່ກໍຍັງຫຼົ່ນຄືເກົ່າ. ນັ້ນແຫຼະ ຈົນເຈົ້າໃຊ້ບໍ່ຖືກເດ້. ຈົນ 2 ປີນີ້ແລ້ວ. ໂອ້ ບໍ່ແມ່ນແລ້ວຊະ ຄັນມະເຮັງນະ ມັນຊິຫຼົ່ນເບິດເລີຍລະ. ບໍ່ໂຫຼນ ຈ່ອຍລົງ ຈ່ອຍລົງແລ້ວ. ຕັ້ງ 2 ປີຫັ້ນ. ແຕ່ກີ້ຜົມຂ້ອຍບັກໜາໆ ແຖມຍາວຄືກັບນ້ອງລ້ຽງຫັ້ນແຫຼະ ຄັນຈົ່ງໄວ້. ແຕ່ວ່າຂ້ອຍຕັດຕະຫຼອດເລີຍ. ແຕ່ວ່າຜົມຂ້ອຍຕອນແລກໆກໍໜາ ແຕ່ວ່າດຽວນີ້ຫັ້ນຫາກໍໜ້ອຍດຽວ. ຜູ້ໃດມີຊົມພູບໍ່ອີ່ຫຍັງກໍ ເນາະ ເຂົາໃສ່ ຜູ້ໃດມີໄອ້ ຊົ ມພູ ຢາສະຜົມ ຈັ່ງໃດແນະນຳໃຫ້ທາງນ້ອງເພິ່ນເດີພີ່ນ້ອງເດີເນາະ. ບໍ່ຢາກຫົວລ້ານ ບໍ່ຢາກຫົວລ້ານ ເລີ່ມລ້ານແລ້ວເດ້. ຂ້ອຍກໍວ່າຢູ່ ຍັງຜົມຂ້ອຍຄືຫຼົ່ນຕັ້ງ 2 ປີພຸ້ນນະ. ມັນຫຼົ່ນແຮງອີ່ຫຼີບໍ່? ແມ່ນ ກໍເວລາເຮົາຫວີ ປ້າ ເຮົາມ້ວນໆ ຈົນໄດ້ສ່ຳນີ້ພຸ້ນນະ. ເນາະ ບາງເທື່ອກໍກວ່າຫັ້ນ ມັນກໍເກີດນຳບໍ່ທັນແລ້ວບັດນີ້ເນາະ. ແມ່ນ. ແຕ່ບໍ່ໄດ້ໄປຫາໝໍຫາຫຍັງບໍ່? ບໍ່ໄດ້ໄປ. ຄືບໍ່ໄປກວດຮ່າງກາຍເບິ່ງແດ່? ຢ້ານວ່າມັນເປັນຫຼາຍຢ່າງນຳແດ່. ເຮົາໄປກວດແລ້ວ ຄລີນິກຢູ່ບ້ານດົງນີ້ແມ່ນບໍ່? ຕອນຫັ້ນລະ ໂດຍ ເຂົາເຈົ້າຖາມເຮົາອີກວ່າ ຂ້ອຍຖາມວ່າເປັນຫຍັງບໍ່? ແລ້ວເພິ່ນກໍບອກວ່າ ເຈົ້າເປັນຫຍັງ? ຂ້ອຍກໍບອກວ່າຜົມຂ້ອຍຫຼົ່ນ. ໄປຫາໝໍບອກວ່າຜົມຫຼົ່ນ. ໂດຍ ແລ້ວເພິ່ນແນະນຳວ່າແນວໃດບັດນີ້? ກໍບໍ່ຮູ້ຄືກັນ ຈັກເພິ່ນວ່າແນວໃດ ເພິ່ນກໍໃຫ້ຢາ ແຕ່ກໍບໍ່ເຫັນ ແບບບໍ່ ມັນບໍ່ເຫັນຜົນເນາະ. ໂດຍ ເພາະວ່າ ບາງເທື່ອເຮົາອາດຈະໃຊ້ແຊມພູ ຢາສະຜົມບໍ່ຖືກກໍມີເນາະ. ໂດຍ ຂ້ອຍລະຢ້ານຫຍັງເນາະ ຄືຫຼົ່ນບັກຫຼາຍໆ ຫົວຈົນລ້ານພຸ້ນນະ. ໂອ້ ຫຼົ່ນຫຼາຍແບບອັນນັ້ນເລີຍນີ້ ມະເຮັງພຸ້ນແຫຼະນ້ອງເອີຍ. ຢ່າເວົ້າເປັນ. ບໍ່ ກໍເວົ້າຊື່ຫັ້ນນະ ກໍບໍ່ ເວົ້າໃຫ້ນ້ອງເພິ່ນຢ້ານແຫຼະບັດນີ້ເນາະ. ໂດຍ ແບບນີ້ແຫຼະ ຂະໜາດເຂົາບອກວ່າແມ່ນບໍ່ໃຫ້ໄປກວດ ໄປກວດ ເວລາຂ້ອຍເຈັບທ້ອງຈັ່ງຊີ້ ຂ້ອຍບອກວ່າບໍ່ຢາກໄປກວດ ຢ້ານ ເຈັບບ່ອຍຢູ່ບໍ່? ເຈັບທ້ອງເປັນບ່ອຍບໍ່? ກະເວລາເຮົາເປັນຮອບເດືອນກະເຈັບຢູ່ ແຕ່ຢ່າງແລກທີ່ຂ້ອຍຢ້ານທີ່ສຸດຫັ້ນນະ ຢ້ານເປັນມະເຮັງ. ຢ້ານເປັນມະເຮັງ. ແມ່ນ ແລ້ວເຂົາຊິບອກວ່າເຮົາຊິຢ້ານ. ບໍ່ເປັນດອກ ຄັນທາງທີ່ດີກະເຮົາກໍໄປກວດເບິ່ງເນາະ ຄັນຮູ້ສຶກໃນຕົວເອງວ່າມັນເມື່ອຍ ມັນຈ່ອຍລົງ ເຈົ້າຄືຈ່ອຍແຮງໄດ໋ ໝ່ອງນີ້ພີ່ນ້ອງສັງເກດເບິ່ງໂລດ ໝ່ອງຈອກ ຈ່ອຍນີ້ ຈ່ອຍຍ້ອນກິນຢາ. ກໍຈັ່ງວ່າແລ້ວ ມັນກໍຫຼາຍສິ່ງຫຼາຍຢ່າງຫັ້ນແຫຼະເນາະ ເພາະວ່າກິນຢາບັກຫຼາຍໆ ເຫັນບໍ່ ຂ້ອຍກິນແບບ ຕັ້ງແຕ່ກິນເຂົ້າແລ້ວກິນ ຕັ້ງແຕ່ກິນຢາກິນເຂົ້າບໍ່ໄດ້ເລີຍ. ກິນໄດ້ແຕ່ໜ້ອຍດຽວ ແລ້ວກິນຢາຢ່າງດຽວ ມື້ໜຶ່ງນີ້ປະມານເຮົາຕົ້ມສອງເທື່ອພຸ້ນນະ. ໂອ້ ແມ່ນບໍ່? ສາມມື້ກໍສີ່ຫ້າເທື່ອແລ້ວ ເຮົາກິນແລ້ວມັນ ນ້ຳຢາຊິເຂົ້າໄປໃນໂຕເຮົາ ຂົມບໍ່? ສີເຫຼືອງ ກໍບໍ່ໄດ້ຂົມປານໃດ. ຊື່ໆຢູ່ບໍ່ ຫຼືວ່າແນວໃດ? ກະມີລົດຊາດຢູ່ເນາະ. ລົດຊາດຢູ່ ເປັນກິນຢາຫັ້ນແຫຼະ ແຕ່ວ່າກະພໍກິນໄດ້ຢູ່ ແບບບໍ່ໄດ້ ເຫັນບໍ່? ກວາດ ກວາດມື້ໃດກໍຄືເກົ່າ. ຫັ້ນເດ້ ໃບໄມ້ມັນເລີ່ມຕາຍແລ້ວ. ແມ່ນ. ອໍ ຫຍັງນີ້ ຄຸໂຄກລົງນີ້ ພາຍຸມາ. ອໍ ຜູ້ ພີ່ນ້ອງເອີຍ ໂອ້ ໃບຫຼົ່ນໝົດແລ້ວເພິ່ນ. ມັນຕ້ອງມີແນວເປັນແລ້ວຕົ້ນນີ້ນະ ມັນຈັ່ງເຫຼືອງ. ບໍ່ເປັນຫຍັງດອກ ຊິເປັນຫຍັງ ກໍເລີຍໂຕ ກໍເລີຍເຫຼືອງເບິດ. ນ້ຳຢາເຂົ້າ. ໂດຍ ບໍ່ ຂ້ອຍວ່າຊິຖາມເຈົ້າແຕ່ດົນແລ້ວ ຕັ້ງແຕ່ພໍ້ເຈົ້າແລກໆພຸ້ນແຫຼະ. ເຈົ້າເຫຼືອງຫັ້ນນະ ເຫຼືອງ ຖາມວ່າຂາວບໍ່ ກໍເປັນຄົນຂາວ ແຕ່ຂາວເຫຼືອງແບບບໍ່ແມ່ນຂາວແບບຂາວທຳມະຊາດຫັ້ນນະ. ໂດຍ ຂາວເຫຼືອງແບບຄົນຂາດເລືອດຫັ້ນນະ. ກໍບໍ່ຮູ້ ຄືຄົນເລືອດຈາງອີ່ຫຍັງ. ທີແລກຂ້ອຍກໍຖາມອັນດອກແຄຄືໃນນີ້ແຫຼະ ເຫັນລາວເຫຼືອງ ແລ້ວກະ ໂດຍ ພໍດີວ່າມີທັງແມ່ລາວໃຫ້ຖາມ ກໍເລີຍຖາມວ່າ ເຈົ້າມີໂລກປະຈຳໂຕອີ່ຫຍັງບໍ່ ເຈົ້າຄືເຫຼືອງ? ແລ້ວລາວກໍບອກ ລາວກໍບອກວ່າລາວກໍເປັນຄືເຈົ້ານີ້ແຫຼະ. ໂດຍ ຊຸມື້ນີ້ລາວກໍຄະລຳ ລາວກໍກິນຢາຄືກັນນະ. ໂດຍ ກິນຕຳກິນຫຍັງລາວກໍບໍ່ໄດ້ກິນ. ໂດຍ ເຫັນຂ້ອຍນີ້ ຂ້ອຍໄດ້ເຊົາຢາແລ້ວນີ້ ປ້າ ຂ້ອຍຊິໄປເອົາໂລດ ບັກຕອງມາຕຳກິນ ຂ້ອຍຊິກິນເບິດມື້. ຄິດເຫັນສົ້ມຫ້ວຍໆຢູ່ໄດ໋ດຽວນີ້ເນາະ ໄດ້ກິນເດ້ ຄືຊິແຊບ ຫານເວົ້າອືນນ້ຳລາຍເດ້. ຄືກັນ ໃຜກໍຍາມເຮົາເປັນໄຂ້ເປັນຫຍັງແນວທີ່ເພິ່ນໃຫ້ຄະລຳນີ້ ໂອ້ຍ ຢາກອີ່ຫຼີເດ້ພີ່ນ້ອງເອີຍ ຄືກິນຄືຊິມີແຮງຍາວໆລົງນີ້ແຫຼະ. ແມ່ນ ແຕ່ວ່າກິນແລ້ວມັນກໍບໍ່ຄືເຮົາຄິດຫັ້ນນະ. ແມ່ນ ເມື່ອຍຄືເກົ່າ ຄືຄົນມັນ ຄືກັບຕອນຫັ້ນແມ່ນບໍ່? ຄັນຂ້ອຍ ຕອນຂ້ອຍຍັງນ້ອຍຫັ້ນນະ ຂ້ອຍບໍ່ສະບາຍແລ້ວຂ້ອຍຢາກກິນໄກ່. ພໍກິນໝົດໄປແລ້ວກໍບໍ່ແຊບຄືເກົ່າ. ແຕ່ວ່າເຮົາເຫັນອີ່ຫຍັງເຮົາກໍຢາກກິນເບິດ ເພາະວ່າເຮົາແບບ ເຮົາເມື່ອຍເດ້ ເຮົາເຮັດຫຍັງ ເຮົາເມື່ອຍເດ້ ເຮົາສະອອນຢາກກິນ ແມ່ນບໍ່? ຢາກເບິດ. ແມ່ນ. ເພິ່ນເອົານີ້ມາ ໂອ້ ກິນຄືຊິມີແຮງ ກິນກໍບໍ່ລົງ. ທີ່ສຳລັບໂຕຂ້ອຍນີ້ແມ່ນກ່ຽວກັບສົ້ມ. ແມ່ນບໍ່? ໂອ້ຍ ກ່ຽວກັບສົ້ມ ເຕັກເລີຍນີ້ເຂົາຫ້າມ ແຕ່ເຮົາ ອັນນະ ເວົ້າເຖິງທີ່ເຮົາ ເວລາເຮົາໄຂ້ເຮົາຫຍັງນະ ເຮົາຢາກກິນສົ້ມນະ ຄືຊິມີແຮງ. ໂອ້ ຄຸຍແຈ່ວປາແຫຼກຄັກໆເດ້ ຫຍ້ຳບວາບ. ຂ້ອຍເລີຍຢາກກິນຫຼາຍຢ່າງ ເວລາເຫັນເຂົາເຈົ້າບາງຂາຍໝາກໄມ້ແມ່ນບໍ່? ໂດຍ ກໍຢາກກິນ ເຂົາເຈົ້າຊື້ມາໃຫ້ແລ້ວ ເຮົາກໍກິນແບບໝາກໜຶ່ງກໍບໍ່ແຊບແບບ. ແຕ່ວ່າໝາກມົງໝາກໄມ້ເພິ່ນໃຫ້ກິນຢູ່ບໍ່? ກໍກິນໄດ້ ໃຫ້ກິນຢູ່ ແຕ່ວ່າເຮົາກິນແລ້ວຮູ້ສຶກຂົມແມ່ນບໍ່? ແມ່ນບໍ່? ເວລາເຮົາບໍ່ສຳບາຍ ເຮົາກິນຫຍັງກໍຂົມໄປເບິດ. ບໍ່ ແບບອັນເຈົ້າເປັນຕອນນີ້ຫັ້ນນະ ແບບເພິ່ນໃຫ້ກິນຢູ່ບໍ່? ດຽວນີ້ຢ່າວ່າແຕ່ໝາກມ່ວງເນາະ. ບໍ່ ຄືແບບວ່າໝາກກ້ຽງ ບໍ່ໄດ້ເບິດເລີຍ. ບໍ່ໄດ້ເບິດເລີຍ ກ່ຽວກັບໝາກໄມ້. ແມ່ນ. ໂອ້ ຖືວ່າຕອນນີ້ນີ້ຄະລຳເບິດຊຸຢ່າງເນາະ. ໂດຍ. ກິນໄດ້ແຕ່ປາກະ ປາແຫ້ງ. ຕ້ອງກິນປາລອຍນ້ຳ. ປາບິນ. ກິນປາບິນບໍ່? ຕ້ອງກິນປາບິນເນາະ. ແມ່ນ. ຄັນປາລອຍນ້ຳກິນບໍ່ໄດ້ພີ່ນ້ອງ. ປາບິນ. ໂອ້ຍ ບາດນີ້ເນາະ. ໂດຍ. ເຮັດແນວໃດເດບາດນີ້ ຊິໄດ້ປາບິນ? ຫັ້ນ ໄປຖາມໝໍຕູນນະ ປາບິນຢູ່ໃສ? ເມື່ອຍເລີຍ. ຫາປາບິນຢູ່ໃສມາຝາກນ້ອງປັອບບາດນີ້ພີ່ນ້ອງ. ກະເປັນປາຂາວຫັ້ນແຫຼະເນາະພີ່ນ້ອງ. ໂດຍ. ກິນໄດ້ແຕ່ປາຂາວ ປາເນື້ອອ່ອນວ່າຊັ້ນຊະເນາະ. ໂດຍ. ປາ ແມ່ນບໍ່? ບ່າວໄລເວົ້າຖືກບໍ່ເນາະ? ຈັ່ງບ່າວໄລກໍເອີ້ນບໍ່ຖືກ. ແຖມມື້ອື່ນຫັ້ນເຂົາເຈົ້າຂຶ້ນເຮືອນໃໝ່ແມ່ນບໍ່? ໂດຍ. ໂອ້ຍ ເຮົາຫັ້ນຢາກແລ້ວເນາະ. ຂຶ້ນເຮືອນຫຼັງໃດ? ຫຼັງນີ້ນີ້. ຫຼັງນີ້ບໍ່? ແມ່ນ. ໂອ້ ຫຼັງໃຫຍ່ໆໃໝ່ໆນີ້ບໍ່? ໂດຍ. ໂອ້ ຂຶ້ນເຮືອນມື້ອື່ນບໍ່? ແມ່ນ. ເຮົາເວົ້ານຳຍາເຮົາ ບໍ່ໜ້າໄປກິນຢານີ້ເລີຍ. ໃຫ້ເຊົາ ໃຫ້ເຂົາເຈົ້າແລ້ວຂຶ້ນເຮືອນໃໝ່ກ່ອນຈຶ່ງກິນ. ເຈົ້າຄືບໍ່ຖາມຍ່າເຈົ້າວ່າ ແບບວ່າເຮົາກິນໄປນຳແຫຼະ ເຮົາກິນທຸກສິ່ງທຸກຢ່າງໄປນຳເລີຍກໍໄດ້. ຊິບໍ່ເຊົາ. ມັນບໍ່ເຊົາຕິ? ແມ່ນ. ກິນນະກິນໄດ້ເນາະ ແຕ່ມັນບໍ່ເຊົາພີ່ນ້ອງ. ຂ້ອຍບໍ່ຢາກແມ່ນບໍ່ ເຮົາກິນຢາໄປແລ້ວ ແລ້ວກິນຫຼາຍສິ່ງຫຼາຍຢ່າງ ແລ້ວແບບຊິເຊົາກໍບໍ່ເຊົາ ຊິປະຢາກໍບໍ່ໄດ້. ໂດຍ. ແມ່ນບໍ່? ມັນຊິຢູ່ບ່ອນຫັ້ນຕະຫຼອດເລີຍ ເຮົາກໍບໍ່ຢາກແມ່ນບໍ່? ໂດຍ ໂດຍ. ບໍ່ຢາກ ອົດໆຢາກໆຕະຫຼອດເລີຍ. ອົດລຳມື້ເນາະ. ແມ່ນ. ບໍ່ເປັນຫຍັງ ຢ່າງຂີ້ຮ້າຍກໍເອົາ ເຮົາອົດ ທິດໜຶ່ງ ອາທິດໜຶ່ງ ແລ້ວເຮົາ ແມ່ນ ສະບາຍໄປຕະຫຼອດຊີວິດຫັ້ນນະພີ່ນ້ອງ. ແມ່ນ. ກໍອົດທົນເອົາເນາະ. ໂດຍ. ໃຄກວ່າເຮົາຊິມາອົດທົນໄປຕະຫຼອດ. ໂດຍ. ມີແຕ່ວ່າອົດທົນດ້າມອາທິດ. ໂດຍ. ສິ່ງໃດທີ່ເຮົາກິນໄດ້ ເຮົາກໍກິນໄປກ່ອນ. ແມ່ນ. ຄືທີ່ເຮົາຫິວ ຫິວທີ່ຕອນເຮົາຢາກອີ່ຫຍັງ ເຮົາຢາກນັ້ນຢາກນີ້ ເຮົາຫິວແຮງໆ ເຫັນຫຍັງກໍຄືຊິແຊບໄປເບິດ ພໍເຮົາກິນເຂົ້າອີ່ມລົງໄປແລ້ວກໍ ບໍ່ແຊບ ມັນກໍບໍ່ໄດ້ຄິດຢາກຫຍັງ ພໍມຶນໆດອກ. ແມ່ນ. ຄືກັບເຮົາຢາກກິນສົ້ມກໍຄືກັນ ແມ່ນ ແມ່ນບໍ່? ແມ່ນ. ຄັນເຮົາກິນ ເຮົາຢາກກິນສົ້ມ ແຕ່ວ່າເຮົາກິນເຂົ້າກ່ອນ ອີ່ມເຂົ້າແລ້ວ ສົ້ມຫັ້ນກິນແບບໃດກໍຄືເກົ່າ. ແມ່ນ. ກໍພໍທົນໄດ້ ຢູ່ໄດ້. ແມ່ນ. ນະ ກິນເວລາເຮົາຢາກເຂົ້າ ແຕ່ເຮົາເຫັນສົ້ມນີ້ ໂອ້ຍ ກິນກໍໄດ້ ເຮົາບໍ່ກິນກໍໄດ້. ແມ່ນ. ແຕ່ວ່າຄັນຍາມເຮົາແບບວ່າເຮົາຫິວແຫຼະ ມັນດຽວເຫັນຫຍັງກໍເຫັນໝາກກ້ວຍດິບເປັນເຕັມຫວີຢູ່ ກໍກິນຄືຊິເບິດ. ແມ່ນ. ເປັນຄືກັນພີ່ນ້ອງເອີຍ ວ່າໄລນີ້ອີກຄົນໜຶ່ງເດີ ທີ່ຫິວເຂົ້າໂຕສັ່ນເຂົາເລີຍເດ້. ມື້ນີ້ກໍຄືກັນ ເຫັນບໍ່ ຂ້ອຍນະ. ຄັນບ່າວເພິ່ງບໍ່ໄດ້ໄປຖ່າຍຄລິບຢູ່ສວນມັນ ຂ້ອຍອາດຊິຍ່າງເມືອບໍ່ໄຫວຊ້ຳ. ຍັງບໍ່ໄດ້ກິນເຂົ້າເຊົ້າເລີຍ. ໂອ້ ກໍເລີຍຊ້ອນລົດມານຳບ່າວເພິ່ງ. ແມ່ນ. ບອກວ່າ ບ່າວເພິ່ງ ຂໍຕິດລົດເມືອໄປນຳເດີ. ເມື່ອຍແຮງ. ແມ່ນ ແບບຈົນຊິຍ່າງກໍບໍ່ໄຫວ ເພາະວ່າບໍ່ໄດ້ກິນເຂົ້າຕັ້ງແຕ່ເມື່ອຄືນແລ້ວເດ້. ໂອ້ ມື້ນີ້ໄດ້ກິນຢູ່ບໍ່ມື້ນີ້? ກິນແລ້ວເທື່ອໜຶ່ງ. ກິນເຂົ້າກິນນ້ຳແລ້ວວ່າອົດທົນກິນເອົານີ້ນະ. ໂດຍ. ເຮັດແນວໃດ ແຕ່ວ່າກິນບໍ່ໄດ້ຫຼາຍ. ມັນກ່ຽວກັບຢາບໍ່ເນາະ? ມັນກ່ຽວກັບຢາທີ່ເຮົາກິນບໍ່ ຫຼືວ່າແນວໃດ? ກໍບໍ່ຮູ້ຄືກັນ ເຂົາເຈົ້າ ທີ່ມັນເຮັດບໍ່ໃຫ້ເຮົາຢາກເຂົ້າຫັ້ນນະ. ເຂົາເຈົ້າບອກວ່າ ໂອ້ຍ ພະຍາດເຈົ້າຊິຕື່ນແລ້ວ ວັນນີ້ມັນຊິຕາຍ. ພະຍາດບໍ່? ແມ່ນ. ກໍເປັນລູກຂາວກໍເປັນພະຍາດເນາະ. ໂດຍ ກໍພະຍາດຫັ້ນແຫຼະ. ໂດຍ. ເຮົາເປັນໄຂ້ເປັນໜາວກໍພະຍາດເບິດຫັ້ນແຫຼະ. ແມ່ນ. ແຕ່ສ່ວນຫຼາຍຜູ້ຍິງແຕ່ລະຄົນກໍມີເປັນເກືອບທຸກຄົນຫັ້ນແຫຼະພີ່ນ້ອງເອີຍ. ເປັນສູ່ຄົນເລີຍ ໂລກອັນນີ້ນະ. ພຽງແຕ່ເຂົາເຈົ້າກິນຢາແລ້ວກໍແລ້ວ. ໂດຍ. ຄັນເຮົາປະໄປດົນກໍເຮົາຊິຮັກສາຍາກຫັ້ນນະ. ໂດຍ. ເອົາ ຈັ່ງໃດກໍເຊົາໄວໆເດີນ້ອງເດີ. ໂດຍ. ເປັນກຳລັງໃຈໃຫ້. ໂດຍ. ໂດຍ. ຄືເຫັນທາງປະຕູນເພິ່ນມາແຈ້ງຂ່າວດີເພີ່ມເຕີມອີກບໍ່? ແມ່ນ ເມື່ອວານນີ້. ແລ້ວກໍມີທາງໃຜແດ່ອີກ? ກະເບິດແລ້ວ. ເບິດແລ້ວເນາະ ມີແຕ່ທາງບ່າວຕູນຮອບກ່ອນນະ. ແມ່ນ ກັບນຳບ່າວເພິ່ງ ແລະ ບ່າວຕູນ. ອໍ ບ່າວເພິ່ງກໍມາແຈ້ງບໍ່? ໂດຍ ບ່າວເພິ່ງເທື່ອໜຶ່ງ 2 ລ້ານ. ອໍ ບ່າວເພິ່ງ 2 ລ້ານ. ໂດຍ. ບ່າວຕູນຈັກເທື່ອ? ບ່າວຕູນສອງເທື່ອ. ສອງເທື່ອ. ໂດຍ. ໂອເຄຊະເນາະ ດີໃຈນຳເດີ. ໂດຍ. ໂດຍ ໂດຍ. ໄປຊະ ມີແຕ່ວ່າທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ. ໂດຍ. ພີ່ນ້ອງເດີ ພົບເຈີກັນຄລິບໜ້າເນາະ. ໂດຍ. ໂດຍ. ເຊົາໄວໆ. ໂດຍ. ໂດຍ ສະບາຍດີເດີ. ໂດຍ ສະບາຍດີເດີພີ່ນ້ອງເດີ. ໄປ. ໂດຍ. ເມື່ອຍແຮງແລ້ວ ຂ້ອຍເບິ່ງ.